ບໍ່ ສາວເຊັກ? ສົງການນີ້ຕ້ອງການຄູ່ໄປບໍ່? ແມ່ນ. ອໍ ສາວເຊັກວ່າບໍ່ມີຄູ່ແລ້ວ ນ້ຳຕາຊິໄຫຼແລ້ວອ້າຍເອີຍ. ຖ້າລູກສາວອີ່ພໍ່ນີ້ ຄ່າດອງແພງບໍ່? ໂດຍ. ເທົ່າໃດຄ່າດອງແພງ? 40 50 ປາຍແລ້ວ. ໂອ້. ອັນນີ້ບໍ່ ເຂົານັບບໍ່ຢາ? ວ່າໄປປູນເຊີງ ເຊີງ ອັນນີ້ຫາກະເຊີງລົບ ຫາກະຫ້າລົບເນາະ. ນັ່ງ ລົບໜຶ່ງນີ້ເທົ່າໃດ? ປູນ ລົບໜຶ່ງນີ້ເທົ່າໃດເອົາ? ກີ ຈັກເຊັນ? ຈິເຊັນ? ລະປູນ ໄຫນມັນນີ້ ນີ້ ໜຶ່ງ ເມີນ ບໍ່ແມ່ນ ບໍ່ແມ່ນໄວ້ ນີ້ກໍນັບລົບໄວ້ນີ້ ຫຳຫ້ວຍ ໜຶ່ງເນາະ. 4 ເຊັນນະກໍນັບໜຶ່ງ. ບາດ ສອງ ໄປ ສາມ ສີ່ ຫ້າ ຫາກະຫ້ານີ້ເນາະ. ຫາກະຫ້າໄດ້ທຸກຄົນເລີຍ. ບັດ ຫົກ ຄູນ ເຈັດນີ້ ກວາລ ແປດ ເກົ້າ ເກ ເກົ້າເນາະ. ອັນນີ້ມັດແລ້ວເນາະ ຕ້ອງໄດ້ມັດເນາະ. ສິບ ລົບໄວ້ນີ້. ອໍ ກໍຄືລົບໜຶ່ງຮອດ 10 ເນາະ. ທຸກຄົນເອີຍ ຈັ່ງຊີ້ເດີ ເຂົາເຈົ້ານັບເພື່ອຊິຕຳເປັນ. ນີ້ ຕ້ອງໄດ້ມັດໄວ້ແລ້ວເນາະ ອັນນີ້ ມັດໄວ້. ຍັງອີກເທົ່າໃດຢະ? ມັນຈັ່ງແຍະ ບໍ່ ຍັງອີກເທົ່າໃດ? ຍັງອີກຈັກລົບຈັ່ງແລ້ວ? ຍັງຕະປັດ ຕະປູ ຕະກວາດ. ອໍ ຍັງເກົ້າ. ບໍ່ ຍັງແປດລະ ແປດ. ອໍ ອັນນີ້ໄດ້ແປດແລ້ວເນາະ. ຫຼັງຈາກນັ້ນກໍຊິຕຳແບບຊີ້ເລີຍທຸກຄົນເລີຍ. ໄປຕະກີ້ລົບ ຕະກວາດລົບ ຕະກວາດລົບ ກໍເອີ້ນຊື່ກັນນ້ອງໄປເລີຍ. ຕະປັດລົບ ອັນນີ້ຊິຕະປັດກໍນັ່ງບາດ ບາດ ທັງສອງ ທັງສອງນະກໍສຳເລັດ ເພິ່ນກໍ ຕະກວາດລົບ ກໍຄືຫຼັງຈາກນັບລົບແລ້ວກໍມາເຮັດມາຕຳເອົາເຂົ້າຈັ່ງຊີ້ ເຫັນບໍ່? ເຂົາເຈົ້າກໍເອົາເຂົ້າແບບຊີ້ ແລ້ວກໍຊິໄດ້ຕຳອີກ. ອັນນີ້ກໍຈັກມັນຍັງ ທຸກຄົນເດ້ ຫຼາຍອີ່ຫຼີນີ້. ຕະກໍ ຕະກໍເນາະ. ພຸ້ນທາງລຸ່ມອີກ ເຫັນບໍ່? ທາງລຸ່ມກໍຫຼາຍແນວຢຽບໂພດ. ອັນນີ້ກໍຕ້ອງເປັນແນວຢຽບເລີຍ. ຫຼັງກະເຕົາ. ນ້ຳອັນນີ້ມາແຕ່ໃສຢະ? ແຕ່ບ້ານໄປຊຽວ. ໂອ້ ໄປຕັກຢູ່ພຸ້ນບໍ່? ນ້ຳລາວໄທ. ອໍ ນ້ຳຢູ່ນີ້ນະໝົດເລີຍ? ໝົດ. ບ່ອນເຂົາໄປຕັກນະໝົດເລີຍບໍ່? ໝົດເລີຍ. ໂອ້ ມັນແຫ້ງເລີຍເນາະ. ທຸກຄົນເດີ ອັນນີ້ແມ່ນບໍ່? ນ້ຳກິນບໍ່? ນ້ຳກິນນີ້. ອໍ ນີ້ທຸກຄົນເດີ ເບິ່ງ ອັນນີ້ຄືກະຕຸກຈີນເດ້ ກະຕຸກທີ່ ບໍ່ແມ່ນບໍ່? ຢວນ ຫວຽດ ຫວຽດ. ອໍ ກໍໃສ່ນ້ຳກົດອັນນີ້ເນາະ ນີ້ ອັນນີ້ກໍໃສ່ເຫຼົ້າ ໃສ່ຫຍັງ ໃສ່ນ້ຳມັນ ອັນນີ້ຄືຫວຽດໃສ່ນ້ຳກົດ ຫຼືວ່າຈີນໃສ່ນ້ຳກົດ. ໂອ້ ເບິ່ງໝາກມ່ວງອາຍະເພິ່ນນະ ດົກເດ້ທຸກຄົນເດີ. ຮ້ອນ ຮ້ອນ ຮ້ອນເນາະ. ເອົາ ອັນນີ້ຄືເຮືອນຊານຂອງສາວແລດກັບສາວເຊັກເດີພີ່ນ້ອງ. ເຫັນບໍ່ນີ້? ນີ້ ຊານຂອງນ້ອງກໍປະມານສ່ຳນີ້ແຫຼະ ເຫັນບໍ່? ຖ້າຜູ້ໃດໄປບໍ່ເປັນນີ້ຕົກແນ່ນອນທຸກຄົນເດີ. ເອີຍ ນີ້ເບິ່ງ ຝາກະແຕະ ຝາກະແຕະທີ່ນ້ອງເອົາໄປແອ້ມ. ວ້າຍ ຮ້ອນ. ມາຫຍັງນີ້? ປານໂດນ ປາໄລເຊັກ. ປາໄລເຊັກອັນນີ້ ອັນນີ້ຄືຮາກຢາເນາະ. ມາສະໜິດໄດ້ບໍ່? ໄມ່ຮູ້ຄ່ະ. ອັນນີ້ ໂອ້ ມື້ນີ້ຄືຮ້ອນ ຮ້ອນ ຮ້ອນທັງລະຍອງ. ຮ້ອນເນາະ. ຈັກໂມງຊິໄປອາບນ້ຳ? 5 ໂມງ 6 ໂມງ. ຫົວສະປຣິງບໍ່? 7 ໂມງ. ຮະ? ອາບຫົວສະປຣິງບໍ່? ບໍ່ສະກົກ ໄປອາບຫົວສະປຣິງບໍ່? ມີນ້ຳແລ້ວເນາະ. ເອົາ ເຂົາປ່ອຍແລ້ວບ່ອນນັ້ນນະ? ປ່ອຍແລ້ວ. ໂອ້ ໄປອາບ ບັດນີ້ໄປອາບຢູ່ໃສ? ຢູ່ເຮືອນສາວກົກ. ສາວກົກໃຫ້ອາບບໍ່? ໃຈດີເນາະ. ເອົາ ທຸກຄົນເອີຍ ມື້ນີ້ກະໄປຢ້ຽມຢາມນ້ອງໆ ກະສ່ຳນີ້ເດີທຸກຄົນເດີ ເພາະວ່າມີຜູ້ໃຫຍ່ໃຈດີຈາກປະເທດໄທ ເພິ່ນໃຫ້ບ່າວວົງໄປສະພານບຸນໃຫ້ນ້ອງໆ ແລ້ວກະນ້ອງໆບໍ່ມີບັດເຕີມເງິນ ກໍເລີຍພໍ່ໃຫຍ່ເພິ່ນຊື້ບັດມາໃຫ້ ແມ່ນບໍ່? ແມ່ນ ບໍ່ມີບັດເຕີມເງິນບໍ່? ແມ່ນ ສົງການກໍຊິມາແລ້ວເນາະ ໂອ້ຍ ໜ້າສົງສານເດ້ ສົງການກໍຊິມາ ເອົາກໍເງິນກໍບໍ່ມີ ອີກປະມານຈັກມື້ 2 ທິດເນາະ 2 ຫຼືວ່າ 3 ທິດນີ້ແຫຼະທຸກຄົນ ມື້ນີ້ກໍວັນທີ 31 ເປັນວັນທີສຸດທ້າຍຂອງເດືອນ 3 ເນາະ ແລ້ວກໍຊິມາເດືອນ 4 ແລ້ວທຸກຄົນເດີ ຖ້າຜູ້ໃດບໍ່ມີຄູ່ນີ້ແລ້ວ ໄປສົງການນີ້ ຄົນດຽວ ໂອ້ຍ ຕະລະແມ່ຢ່າວ່າ ມາຊາເຊັກ ສົງການນີ້ຕ້ອງການຄູ່ໄປບໍ່? ແມ່ນ ອໍ ບໍ່ເວົ້າເລື່ອງຄູ່ ນ້ຳຕາໄຫຼ ເອົ້າ ເວົ້າເລື່ອງຄູ່ແລ້ວນ້ຳຕາໄຫຼ ເອົ້າ ເສັດໄດ້ດ້ວຍນີ້ ສົງການກໍຊິມາຮອດແລ້ວ ສາວເຊັກວ່າບໍ່ມີຄູ່ແລ້ວນ້ຳຕາຊິໄຫຼແລ້ວອ້າຍເອີຍ ຫາເອົາເດີ ອີກຈັກມື້ ອີກ 10 ມື້ ຫາບໍ່ທັນ ສາວກົກນີ້ມີແລ້ວເນາະ ບໍ່ມີ ມີແລ້ວເດ້ ອ້າຍເຫັນຢູ່ ສາວແລດເດ້ຄູ່ເຈົ້ານະ ດຽວຄັນໄດ້ໄປກໍໄດ້ພໍ້ກັນ ບໍ່ໄດ້ໄປກໍບໍ່ໄດ້ພໍ້ກັນເນາະ ຄັນມີເງິນກໍໄປ ບໍ່ມີເງິນກໍແລ້ວທຸກຄົນເອີຍ ເພາະວ່າແຕ່ລະຄົນກໍໃຜກໍຊັອດເບິດດຽວນີ້ນະ ບໍ່ມີເງິນ ບໍ່ມີລົດ ແມ່ນ ນ້ຳມັນກໍແພງ ບໍ່ມີລົດບໍ່? ນ້ຳມັນກໍແພງ ເທົ່າໃດຢູ່ບ້ານເຈົ້ານະ? 45 45 ປາ ທຸກຄົນ ຢູ່ເມືອງນະ ລິດໜຶ່ງນະ 41 ເຂົາກໍກຳໄລ 4000 ເນາະ 4000 ກີບ 2 ລິດກະ ໂອ້ ມັນຕົກຢູ່ 90 ພັນພຸ້ນແຫຼະທຸກຄົນເອີຍ. ເອົາ ມື້ນີ້ກະບໍ່ມີຫຍັງຫຼາຍທີ່ຊິໄປຢ້ຽມຢາມມື້ນີ້ ເພາະວ່າດົນແລ້ວເນາະ ບໍ່ໄດ້ໄປເນາະ ສາວກົກເນາະ ດົນແລ້ວທຸກຄົນເອີຍ ແຕ່ໄປມື້ນັ້ນ ຢາກຮູ້ວ່າຫຍັງ? ມື້ນີ້ກະຮູ້ບໍ່ວ່າມີຜູ້ໃຫຍ່ໃຈດີເອົາໃຫ້ ຮູ້ແລ້ວບໍ່? ຮູ້ແລ້ວ ຮູ້ແລ້ວ ຮູ້ແລ້ວ. ເທົ່າໃດເຈົ້າຈັກຮ້ອຍ? ຕະດາງ ຕະດາງ ສາວກົກເດ້? ບໍ່ຮູ້ ບໍ່ແມ່ນວ່າຜູ້ໃຫຍ່ໃຈດີໃຫ້ 500 500 ເງິນເຮົາຈັກບາດ? ບໍ່ຮູ້ເນາະ ກໍຄືເຂົາກໍໄລ່ໃຫ້ 600,000 600,000 ກີບ 500 ກະຕົກຢູ່ 300,000 ເນາະ 1,000 ກໍ 600,000 ເຂົາເຈົ້າກໍຕັດຄ່າບັນຊີແດ່. ທຸກຄົນເອີຍ ຕອນນີ້ບ່າວວົງກະຊິມອບໃຫ້ນ້ອງໆ ຊື້ອີ່ຫຍັງກໍແລ້ວແຕ່ ຖ້າບໍ່ມີບັດກໍຊື້ບັດ ຖ້າຜູ້ບ່າວຂໍບັດກໍຕື່ມໃຫ້ຜູ້ບ່າວ. ສາວແລດ ອັນນ່າ ໄປໃສ ສາວເຊັກ? ໄປຢູ່ເມືອງ ໄປເມືອງ. ອໍ ປານນີ້ຍັງບໍ່ທັນມາເນາະ. ເບິ່ງທຸກຄົນ ອັນນີ້ຄືເຮືອນຄົວຂອງເຈົ້າເລີຍ. ມາຕອນນັ້ນຍັງດີເນາະ ອັນນີ້ທຸກຄົນເອີຍ ຕອນນີ້ກໍໄປແລ້ວ ໄປເບິດແລ້ວ ໄປໝົດແລ້ວ. ໃກ້ຊິຮອດສົງການ ລົງໄປອາບນ້ຳ. ຖ້າວ່າຄືຢູ່ວຽງຈັນເນາະ ມີໝາກເຫັບຕົກ ໂອ້ ບັກໃຫຍ່ ບັກໃຫຍ່ນີ້ ເຮືອນສາວເຊັກນີ້ບໍ່ຢູ່ແນ່ນອນ. ວັນນີ້ກໍຝົນຕົກ ຢູ່ບໍ່ໄດ້ແຫຼະເຮືອນນີ້ ຢູ່ບໍ່ໄດ້ເລີຍເນາະ. ແມ່ນ ອໍ ຄືຄັນຝົນຕົກນີ້ປຽກເລີຍຈຸດນີ້ເນາະ. ແມ່ນ ຈຸດທີ່ກິນນ້ອງກະຍ້າຍໄປພຸ້ນເດ້. ບ່ອນອັນນ່າເຕົາໄຟເດ້ ປຽກຄືກັນບໍ່? ປຽກຄືກັນ. ເບິດເລີຍທຸກຄົນເດີ. ເປັນຫຍັງເຈົ້າຄືບໍ່ຢາກເຮັດອັນເຮືອນຄົວໃໝ່? ບໍ່ມີເງິນ ບໍ່ມີເງິນ. ຖ້າເຈົ້າມີເງິນນະ ເຈົ້າຊິຊື້ຫຍັງ? ຊິຊື້ສັງກະສີ ສັງກະສີ. ແມ່ນ ອໍ ປະມານຈັກແຜ່ນສາວເຊັກ? ຈັກແບບ ບໍ່ຮູ້ບໍ່? ຄືຊິແມ່ນແບບ 30 ແຜ່ນເນາະ 30 ແຜ່ນນີ້ໄດ້ເດີທຸກຄົນເດີ. ຄວາມກວ້າງຂອງເຮືອນນ້ອງກໍປະມານຢູ່ 5 ແມັດ 5 ຄູນ 5 ນີ້ແຫຼະທຸກຄົນເດີ. ກໍປະມານ 30 ແຜ່ນກໍຈົບເນາະ. ແຜ່ນໜຶ່ງເທົ່າໃດຢູ່ເມືອງເຮົາດຽວນີ້ນະ? ບໍ່ຮູ້ ບໍ່ເຄີຍຊື້. ອໍ ບໍ່ເຄີຍຊື້ເນາະ. ຕອນນັ້ນນະ ຊ່ວງອ້າຍຊື້ນະ ແຜ່ນໜຶ່ງກະ 55 ແຕ່ຕອນນີ້ບໍ່ຮູ້ຄືກັນ ນ້ຳມັນກະແພງ ຢ້ານເຂົາເອົາລາຄາມັນຂຶ້ນ. ສົມມຸດວ່າມີຜູ້ໃຫຍ່ໃຈດີນີ້ ເຈົ້າສອງຄົນນີ້ຈະຢາກໄດ້ຫຍັງ? ພັດລົມ ຢາກໄດ້ພັດລົມ ຢາກໄດ້ພັດລົມ. ແມ່ນ 24 ເຮືອນນີ້ແຫຼະ ເພື່ອຢ້ານຝົນຕົກ. ແມ່ນດີທຸກຄົນເລີຍ. ປະມານ 30 ແຜ່ນເນາະ. ຖ້າວ່າມີຜູ້ໃຫຍ່ໃຈດີຄົນໃດຢາກຊ່ອຍນ້ອງ ທຸກຄົນເບິ່ງເຮືອນຊານຂອງນ້ອງກໍປະມານສ່ຳນີ້ແຫຼະ. ຖ້າເຮືອນແບບວ່າຝົນຕົກນີ້ຄືຢູ່ບໍ່ໄດ້ເລີຍເນາະ. ເຮັດກິນກໍຍາກທຸກຄົນເລີຍ ລົມອີກພັດມາທີ່ພີ້. ອັນນີ້ຄືປະຕູ ນ້ອງກໍເອົາແບບ ອັນນີ້ສາດເດ້ ສາດແລ້ວກໍມາເຮັດປ່ອງຢ້ຽມທຸກຄົນ ເຫັນບໍ່? ພັດລົມນະ ຜູ້ໃດຢາກໄດ້ພັດລົມນະ ສາວກົກບໍ່? ຢາກໄດ້ເບິດສອງ ຢາກໄດ້ເບິດສອງ ຖ້າວ່າມີເນາະ. ອໍ ກໍຄືຕ້ອງການແຟນເນາະ. ເວລານອນກອດບໍ່ເຫງົາ. ພັດລົມກະພາສາອັງກິດເອີ້ນວ່າແຟນ. ເວລາຊຸນ້ອງນອນນີ້ບໍ່ມີພັດລົມເລີຍເຫາະ? ບໍ່ມີ. ນອນກະແບບອາໄສແບບລົມ ອັນນະ ທຳມະຊາດເອົາເນາະ. ແມ່ນ. ບໍ່ມີພັດລົມ. ລາຄາພັດລົມນະເທົ່າໃດ? ລາຄາພັດລົມ 200,000 ແລ້ວບໍ່? 200,000 ກໍມີບໍ່? 200,000 300,000 200,000-300,000 ກໍມີເດີທຸກຄົນເດີ. ສາວກົກນີ້ກໍຢາກໄດ້ພັດລົມ ສາວເຊັກກໍຢາກໄດ້ພັດລົມ. ອໍ ແຕ່ເກີດມານີ້ນອນນີ້ບໍ່ເຄີຍໃຊ້ເລີຍພັດລົມ. ອໍ ກໍຄືນອນແບບທຳມະຊາດເລີຍເນາະ. ແມ່ນ. ໄຄແລ້ວຢູ່ບ້ານເຮົາບໍ່ໄດ້ຮ້ອນປານໃດທຸກຄົນ ຖ້າວ່າຢູ່ໃນເມືອງນີ້ນອນບໍ່ຫຼັບ. ກາງຄືນນີ້ນອນຈັກໂມງ? ຮະ? ປະມານ 8 ໂມງ 9 ໂມງ. ໂອ້ ສະແດງວ່າບໍ່ໄດ້ເດິກເນາະ. ແມ່ນ. ຄິດວ່າ 11 12 ໂມງ ມັນຮ້ອນເດ້. ຄັນຢູ່ສະຫວັນກໍປະມານສ່ຳນັ້ນແຫຼະ ຄັນເຮົາບໍ່ມີພັດລົມນະ 11 ໂມງ 12 ໂມງ ກໍຮອດ ເລີ່ມກໍບໍ່ໄດ້ຮ້ອນປານໃດອີກ. 8 9 ໂມງກໍບໍ່ໄດ້ຮ້ອນປານໃດທຸກຄົນເອີຍ. ຖ້າວ່າແຕ່ເວັນໆນະອາດຊິຮ້ອນ ຄືຕອນນີ້ຮ້ອນເນາະ. ເອົາ ທຸກຄົນເອີຍ ເບິ່ງເຮືອນຂອງສາວເຊັກ ແລ້ວກະສາວແລດ ທຸກຄົນ ເບິ່ງນ້ອງມຸງແບບປ່າຫຍ້າທຸກຄົນ ຄືແບບດັ້ງເດີມເລີຍເດ້. ເບິ່ງ ນ້ອງວ່າຖ້າວ່າມີເງິນນີ້ ນ້ອງຢາກສ້ອມແຊມ ຢາກເອົາສັງກະສີມາໃສ່ທຸກຄົນ ເພາະວ່າຝົນຕົກນີ້ມັນຢູ່ບໍ່ໄດ້ແລ້ວ. ເບິ່ງ ອັນນີ້ເຫັນບໍ່? ໄປມາແລ້ວທຸກຄົນເອີຍ. ປັນສ່ວນເດີພໍ່ເດີ. ເຈົ້າ ເຈົ້າ. ອັນນີ້ເຮັດຫຍັງນີ້ນະ? ເຮັດກິນກັບແກ່. ກິນກັບແກ່. ແມ່ນຫຍັງກັບແກ່? ໄກ່. ອໍ ໄກ່ກັບແກ່ ຕົກແກ່ເນາະ. ຕົກແກ່. ໂອ້ ຊິໝົກເອົາບໍ່? ບໍ່ ປີ້ງເອົາ. ອໍ ທຸກຄົນເອີຍ ອັນນີ້ຄືເຮືອນຊານຂອງເພິ່ນ ຂອງອ້າຍພໍ່ບໍ່? ເຈົ້າ. ອໍ ທຸກຄົນເອີຍ ເປັນຈັ່ງໃດພໍ່ ຖ້າວ່າຝົນຕົກນີ້ຢູ່ບໍ່ໄດ້ບໍ່? ໂອ້ ຢູ່ບໍ່ໄດ້ເດ້ຝົນຕົກ. ໂອ້ ທຸກຄົນເອີຍ ເປັນຫຍັງອີ່ພໍ່ຄືວ່າບໍ່ເຮັດອັນນ່າ ບໍ່ໄດ້ໃສ່ສັງກະສີນີ້ນະ? ບໍ່ມີເງິນ. ບໍ່ມີເງິນຊິຊື້ບໍ່? ບໍ່ມີເງິນຊິຊື້. ໂອ້ ແພງຢູ່ບໍ່ຢູ່ບ້ານເຮົານະ? ຢູ່ບ້ານກໍບໍ່ແພງ ຈະແພງຈັກບໍ່ ດຽວນີ້ກໍບໍ່ຮູ້ ບໍ່ຮູ້ເນາະ ບໍ່ເຄີຍໃສ່ເລີຍເນາະ. ແຕ່ວ່າຖ້າອີ່ພໍ່ນີ້ມີເງິນນີ້ ອີ່ພໍ່ຢາກແປງໃໝ່ບໍ່ເຮືອນຄົວນີ້ນະ? ໂດຍ. ຢາກແປງໃໝ່ເນາະ. ຢາກແປງໃໝ່. ປະມານຈັກແຜ່ນອີ່ພໍ່ເຮືອນຄົວເຈົ້ານີ້? ປະມານ 30 ບໍ່? ບໍ່ຮອດ 30 ເນາະ. 28. ອໍ ທຸກຄົນເອີຍ ກໍປະມານສ່ຳນັ້ນເນາະ. ຖ້າວ່າມີຜູ້ໃຫຍ່ໃຈດີຄົນໃດຢາກຊ່ອຍອີ່ພໍ່ເພິ່ນກໍສາມາດຊ່ອຍໄດ້ທຸກຄົນ. ເບິ່ງນີ້ ກໍຄືເຮືອນຊານຂອງອີ່ພໍ່ເພິ່ນກໍຢາກແປງໃໝ່ເນາະ. ເຈົ້າ. ແຕ່ວ່າບໍ່ມີເງິນຊິຊື້ສັງກະສີ ວ່າລວມແລ້ວເນາະ. ບໍ່ມີເງິນ. ສົມມຸດວ່າມີຜູ້ບ່າວຝັ່ງໄທຊິຊ່ອຍນີ້ ຊ່ອຍໄດ້ເນາະອີ່ພໍ່ເນາະ? ໄດ້. ໂດຍ. ຖ້າລູກສາວອີ່ພໍ່ນີ້ ຄ່າດອງແພງບໍ່? ໂດຍ. ເທົ່າໃດຄ່າດອງແພງ? 40 50 ປາຍແລ້ວ. ໂອ້ ກໍຄືສາວເຊັກກັບສາວແລດນີ້ລູກສາວອີ່ພໍ່ເນາະ. ອໍ ທຸກຄົນເອີຍ ຖ້າຜູ້ບ່າວຝັ່ງໄທຊິມາຢ້ຽມຢູ່ພີ້ກໍມາໄດ້ບໍ່? ມາໄດ້. ມາໄດ້ເນາະ. ບໍ່ເປັນຫຍັງ. ອ້າວ ບໍ່ເປັນຫຍັງທຸກຄົນເອີຍ ອີ່ພໍ່ເພິ່ນກໍຕ້ອນຮັບເປັນຢ່າງດີເນາະ. ໂດຍ ຂອບໃຈເດີ. ເນາະ. ສາວກົກ. ເອົາ ຕອນນີ້ສາວກົກເທົ່າໃດຈ້າ ສາວກົກ? ເງິນທີ່ອ້າຍເພິ່ນໃຫ້ກະຈັກຄົນ? ສາມຄົນເນາະ. ສາມຄົນ ກັບໃຜແດ່? ສາວ ແລດ ສາວແລດ ແລ້ວກະສາວເຊັກນຳ. ອໍ ອ້າຍເພິ່ນໃຫ້ເຈົ້າຕື່ມບັດບໍ່? ແມ່ນ. ອໍ ຄົນລະແສນເນາະ. ເອົາ ອັນນີ້ສາມຄົນຄືເຈົ້າ ຄົນລະແສນ ຕື່ມບັດຕື່ມເງິນ. ອັນນີ້ເດ້ ອັນນີ້ຂອງສາວເຊັກ ຊິເປຜູ້ບ່າວ. ບໍ່ພໍເນາະ ເປຜູ້ບ່າວສ່ຳນີ້ເນາະ. 300,000 ຄົບບໍ່? ຄົບ. ຄົບເນາະ. ສາມໃບຢູ່ດຽວນີ້ ສາມໃບ. ເພື່ອຊິໄດ້ສ່ຳນີ້ກໍບໍ່ແມ່ນງ່າຍເນາະ. ແມ່ນ. ໂອ້ ທຸກຄົນເອີຍ ດຽວນີ້ບໍ່ໄດ້ໄປເຮັດງານບໍ່? ບໍ່ ຍັງ. ຢູ່ໃສອັນນ່າ ໄດ້ຍິນຂ່າວວ່າເຈົ້າຊິໄປເຮັດງານ. ໂດຍ. ຄິດຢູ່. ຄິດຢູ່. ຢາກໄປ. ຈັ່ງໃດກໍຫຼັງສົງການຈຶ່ງວ່າກັນເນາະ. ແມ່ນ. ຊິໄປເຮັດຢູ່ໃສ ຢູ່ສະຫວັນ ຫຼືວ່າຢູ່ວຽງຈັນ? ສະຫວັນ. ສະຫວັນນະເຂດ. ໂອ້ ທຸກຄົນເອີຍ ເອົາ ກະເບິ່ງຕໍ່ໄປທຸກຄົນ ລຸ້ນນະ ຊິໄປຫຼືບໍ່? ຊິໄປຫຼືບໍ່? ບໍ່ໄປຍັງເຮືອນດຽວ. ເພາະວ່າຢູ່ບ້ານກະບໍ່ມີເງິນໃຊ້ເນາະ. ແມ່ນ. ກະເລີຍ ນ້ອງກະໄປຫາຝັນຢູ່ເມືອງໃຫຍ່ທຸກຄົນເອີຍ ວ່າຊິໄດ້ໄປຫຼືບໍ່. ຖ້າວ່າຢູ່ເຮືອນສະດວກສະບາຍເນາະ ບໍ່ໄດ້ເຈັບບໍ່ໄດ້ໄຂ້ ກະນ້ອງກະຊິໄດ້ໄປເຮັດງານຢູ່ພຸ້ນທຸກຄົນເອີຍ. ຊິມາເດືອນໃດ? ຄັນສົມມຸດວ່າເຈົ້າໄປເດືອນ 4 ນີ້ ເຈົ້າຊິມາເດືອນໃດ? ບໍ່ຮູ້ ບໍ່ຮູ້ເລີຍ. ອໍ ກະບາງທີກະມາຫາເມືອງເຂົາກິນງະເນາະ. ເກັບພັນມາດາວ ໄປກະຢູ່ຫຼາຍໆເດືອນໂລດ ພໍໄດ້ເກັບຈັກ 4-5 ລ້ານ ຈຶ່ງໄດ້ກັບມາ. ຄິດຢູ່ໃນໃຈແບບນັ້ນ. ຈັ່ງໃດກະອົດເອົາແຫຼະ ຄັນເຮົາໄປແລ້ວກະຄິດດີໆໄດ໋ ຄ່າລົດ 200,000 ໄດ໋ ດຽວນີ້ໄດ໋. ແມ່ນນະ. ແມ່ນ. ນ້ອງບໍ່ວົງລົງມາແຕ່ເມືອງສອງຄອນ ມາຢາມບ້ານ 200,000 ກີບ ຄ່າໄປຮອດສະຫວັນເລີຍ. ສາວກົກໄດ້ຄິດຢາກໄປເຮັດງານຢູ່ບໍ່? ຄິດຢູ່ບໍ່? ຊິໄປຄືກັນບໍ່ເຈົ້ານະ? ໄປບໍ່? ມີບໍ່ຜູ້ຢູ່ເຮືອນນະ? ບໍ່ມີ. ອີ່ແມ່ເຈົ້າກໍເລີຍບໍ່ໃຫ້ໄປ. ແມ່ນ. ອໍ ທຸກຄົນເອີຍ ເອົາ ຈັ່ງໃດກໍຂອບໃຈຜູ້ໃຫຍ່ໃຈດີເພິ່ນເດີ. ຕະດັງແມ່ນ. ເອົາ ຂອບໃຈ ສະແລດບໍ່? ຂອບໃຈເດີ ຂອບໃຈເດີຜູ້ໃຫຍ່ໃຈດີຈາກຝັ່ງໄທ ທີ່ໂອນໃຫ້ເງິນນ້ອງຄ່າແນັດ ຄ່າບັດເຕີມເງິນ ຄ່າບັດເຕີມເງິນເນາະ. ແມ່ນ. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ຊິຮອດປີໃໝ່ແລ້ວເນາະ. ແມ່ນ. ຖ້າບໍ່ມີຄູ່ມາຫານ້ອງ. ໄປເວົ້າເລື່ອງຄູ່ເນາະ ກູຊິໃຫ້. ວ່າຕອນນີ້ສາວກົກກັບສາວເຊັງນີ້ຕ້ອງການຄູ່ໄປສົງການບໍ່? ແມ່ນ. ສົມມຸດວ່າມີຜູ້ບ່າວຝັ່ງໄທວ່າ ອ້າຍຂໍໄປຫຼິ້ນນຳເດີສົງການນີ້ ໄປໄດ້ບໍ່? ໄປໄດ້ ໄປໄດ້ເນາະ. ອ້າຍເພິ່ນຊິເປເລີຍ ເຈົ້າຢາກກິນຫຍັງ ຢາກດື່ມອີ່ຫຍັງກະເປໃຫ້ເລີຍ. ມາໄດ້ເນາະ. ມາໄດ້. ວັນທີເທົ່າໃດສົງການໃນໝູ່ບ້ານເຮົານະ? ວັນທີ 15 14. 14 ບໍ່? ແມ່ນ. 14 15 16 ສາມມື້. ແມ່ນ. ແຕ່ເຂົາວ່າມື້ນີ້ ບໍ່ແມ່ນມື້ນີ້ ປີນີ້ເຂົາວ່າຊິຈັດ 10 ມື້. ມີເງິນຕາຍແນ່ນອນ. ໂອ້ຍເນາະ ມັນກໍຈັດ 10 ມື້ນີ້ແລ້ວ ນອນບໍ່ຫຼັບເນາະ. ແມ່ນ ບໍ່ມີເງິນ ບໍ່ມີລົດ ນ້ຳມັນ ບໍ່ມີເງິນ ບໍ່ມີລົດ ນ້ຳມັນກໍແພງ ແພງທຸກຄົນເອີຍ. ໄປໃສມາໃສດຽວນີ້ກໍຂາດລົດກໍບໍ່ໄດ້ເນາະ. ສ່ວນຫຼາຍບໍ່ຄືແຕ່ກີ້ຍ່າງເອົາທຸກຄົນ ດຽວນີ້ກໍ ໂອ້ ຂາດລົດບໍ່ໄດ້ແລ້ວ. ຖ້າວ່າສົງຄາມບໍ່ຢຸດນີ້ກໍແລ້ວເນາະ ນ້ຳມັນບໍ່ມີ ເພາະວ່າເຂົາເຈົ້າບໍ່ມີນ້ຳມັນຊິສົ່ງໃຫ້ປະເທດລາວ ມີແຕ່ຍ່າງເອົາ ຄືສະໄໝແຕ່ກີ້ແຫຼະ. ຫຼາຍຄົນຍ່າງຢູ່ເນຍ. ບາງຄົນມີເງິນມີຄຳກະເຂົາເຈົ້າກໍຂີ່ລົດ ສ່ວນເຮົາບໍ່ມີກະຍ່າງເອົາ ຍ່າງແນມເຂົາເຈົ້າ. ສະບາຍດີສາວແລັດ. ເຈົ້າມາແຕ່ໃສ? ຢຸດ ບໍ່ປາກ. ມາແຕ່ໃສ? ມາແຕ່ເມືອງ. ອໍ ນ້ອງເພິ່ນຊື່ຫຍັງ? ຊື່ສາລີ. ອັນນີ້ບໍ່? ອັນນີ້ນ້ອງໄປຊື້ມາທຸກຄົນເດີ. ສາລີບັກໃຫຍ່ ບັກໃຫຍ່ເດ້. ເບິ່ງນະ ຜູ້ໜຶ່ງກິນນີ້ອີ່ມເລີຍ ສາລີບັກໃຫຍ່. ຂາຍເທົ່າໃດ? ຂາຍໝາກເທົ່າໃດ? 5,000. ລວມທັງຈານ. ອໍ ຂາຍໝາກ 5,000 ທຸກຄົນເດີ. ປະມານຈັກເຊັນເຈົ້າຊື້ນະ? 180,000. ສອງເປົາບໍ່? ເປົາດຽວ. ກໍຢາກເດ້ເນາະ. ອັນນີ້ກໍເອົາມາແຕ່ເມືອງບໍ່? ອໍ ມີງານຫຍັງ ບໍ່ໄດ້ຊື່ໆ ບໍ່? ບໍ່ມີງານ ສາວເຊັກ ເອົາເມືອເມຍ. ເອົາເມືອເມຍ. ແມ່ນ. ຢູ່ໃສ? ຢູ່ບ້ານເຮົາ. ຢູ່ບ້ານເຈົ້ານີ້. ນ້ອງກະໄປຊື້ກະກຽມມາເດີທຸກຄົນ ກະກຽມເອົາສາລີມາ ແລ້ວກະຊິໄປຂາຍຕອນເຂົາເຈົ້າໝູ່ບ້ານສາວເຊັກນີ້ເອົາເມຍນະ. ເອົາເມຍທີ່ບ້ານໃດ? ດິນສະຫວ່າງ. ດິນສະຫວ່າງ. ໂອ້ ຄ່າດອງເທົ່າໃດ? ຄ່າດອງແພງບໍ່? ເຂົາວ່າ 25 ລ້ານ. 25 ລ້ານກີບ. ຈ່າຍສົດເລີຍ. ຈ່າຍສົດເລີຍ. ບໍ່ໄດ້ຕິດໜີ້. ປາເນາະ. ອ່ະ ທຸກຄົນ ມື້ນີ້ກະມາພໍ້ສາວແລດ ມື້ກີ້ນີ້ກະນ້ອງກະໄປຊື້ ຂອງຂາຍມາແຕ່ເມືອງ. ຊິໃຫ້ຢູ່ບໍ່ສາວແຫຼດ? ຮູ້ຫຼືບໍ່ເຈົ້ານະ? ບໍ່ຮູ້. ຢ່າເວົ້າ ຢ່າເວົ້າ. ເອົ້າ ຊັ້ນກໍຊິບໍ່ເວົ້າແລ້ວຊັ້ນ. ຈັ່ງໃດກໍຂໍກັບກ່ອນເດີສາວແຫຼດເດີ. ເອົາ ທຸກຄົນເດີ ຈັ່ງໃດກໍຊິຂໍກັບກ່ອນ.